ຈອນເພິ່ນໄປຫາໜໍ່ໄມ້ພີ່ນ້ອງ ໄດ້ມາແລ້ວເພິ່ນກໍແກງເລີຍນີ້ ໃສ່ບວບໃສ່ປານຳພີ່ນ້ອງ. ສ່ວນຜັກກໍຊິເອົາມາຄັ້ນຕໍ່ອີກພີ່ນ້ອງ. ປີ້ງປາ ກະປູນຳພີ່ນ້ອງ ຈີ່ກະປູ ໝໍ້ກິນຍັງ ໜໍ່ໄມ້ສົດໆ ພີ່ນ້ອງ. ມາແຊບໆ ນຳກັນພີ່ນ້ອງ. ກາບສະບາຍດີ ແລະ ສະຫວັດດີພີ່ນ້ອງປ້າລຸງ FC ໝູ່ເພື່ອນໝົດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຢູ່ໄທຢູ່ລາວຕ່າງປະເທດເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງອາອຶ່ງ Family ຄືເກົ່າພີ່ນ້ອງ. ມື້ນີ້ເຮົາກໍບໍ່ມີຫຍັງ ວຽກງານຂອງເຮົາກໍເຮັດໃນຮົ້ວໃນສວນໃນນາຄືເກົ່າພີ່ນ້ອງ. ກໍຊິສ້ອມແຊມທໍ່ແດ່ ຈອນເພິ່ນກໍຜ່າພື້ນວັນກໍໄປຖືກທໍ່ເນາະ ທໍ່ກໍແຕກເນາະ. ສ່ວນຈອນເພິ່ນກໍເດີນທາງໄປແລ້ວແຕ່ເຊົ້າພີ່ນ້ອງ ໄປຫາໜໍ່ໄມ້ຄືເກົ່າພີ່ນ້ອງ. ເມື່ອວານໄປຫາແຍ່ໄຂ່ມົດແດງ ໄປກັບນ້ອງແຈ່ມເນາະພີ່ນ້ອງ. ສ່ວນອາອຶ່ງຢູ່ເຮືອນກັບລູກກັບເດັກໆ. ມື້ນີ້ກໍວັນພະ ກໍບໍ່ໄດ້ຂຶ້ນໄປວັດໄປວາເລີຍພີ່ນ້ອງ ເນື່ອງຈາກວ່າຍາກໃນຄອບຄົວເນາະ ກໍບໍ່ໄດ້ຂຶ້ນໄປພີ່ນ້ອງ. ຕ້ອງຄອຍເບິ່ງຮົ້ວເບິ່ງສວນແດ່ພີ່ນ້ອງ. ສ່ວນນ້ອງແຈັກກໍຍັງເອົານ້ອງ ຍັງບໍ່ທັນໄດ້ກຸ້ມຫຍັງພີ່ນ້ອງ ເພາະວ່າຈອນເພິ່ນກໍໄປຫາກິນແຫຼະ ຖ້າເພິ່ນບໍ່ໄດ້ໄປໃສກໍອາອຶ່ງກໍຕ້ອງຂຶ້ນໄປແຫຼະເນາະ. ລົງວັດລົງວາ ທຳບຸນທຳສິນ ກໍເນື່ອງຈາກຍາກກໍບໍ່ໄດ້ໄປເນາະພີ່ນ້ອງ. ກໍຊິໃສ່ບາດໃຫ້ແມ່ຢູ່ໃນນານີ້ແຫຼະເນາະພີ່ນ້ອງ. ກໍຕອນນີ້ເຮົາຊິມາສ້ອມທໍ່ກ່ອນພີ່ນ້ອງ ຕັດ ແລ້ວກໍເພາະວ່າຈອນເພິ່ນຜ່າພື້ນແຕກເນາະພີ່ນ້ອງເນາະ. ກໍໂອເຄ ຈຸດນີ້ແຫຼະພີ່ນ້ອງ. ໂອເຄເນາະພີ່ນ້ອງ ກໍຕົງນີ້ເນາະ ຈອນເພິ່ນມາພັນໄມ້ພັນພື້ນວານນີ້ ເລີຍແຕກເນາະພີ່ນ້ອງເນາະ. ແຕກເລີຍຊິ ອາອຶ່ງຊິແລ້ວ ເລົາໄມ້ແລ້ວຊິອັດໄວ້ກ່ອນເນາະພີ່ນ້ອງ ເນື່ອງຈາກວ່າເຮົາບໍ່ມີກາວເນາະ. ຄັນຊິໃສ່ຂໍ້ຕໍ່ກະ ຖ້າບໍ່ທາກາວກໍຊິບໍ່ຢູ່ພີ່ນ້ອງ ກໍຊິຕັດອອກເລີຍເນາະ ແລ້ວຊິຫາໄມ້ອັດໄວ້ກ່ອນເນາະພີ່ນ້ອງ. ເພາະວ່າຕອນນີ້ເຮົາຊິໄດ້ນ້ຳຂຶ້ນເທິງເຮືອນກໍບໍ່ໄດ້ ເນື່ອງຈາກວ່າຕົວນີ້ມັນແຕກເນາະພີ່ນ້ອງ. ສ່ວນນ້ອງແຈັກກໍອະນາໄມຊ່ອຍພໍ່ເກັບຂີ້ເຫຍື້ອມາໄດ້ໄໝ ພຸດໃສ່ອ້າຍແດ່. ສະບາຍດີປ້າລຸງກ່ອນ. ສະບາຍດີປ້າລຸງ. ສ່ວນນ້ອງແຈ່ມໄປກັບແມ່ພີ່ນ້ອງ. ກວາດ ກວາດແຖວນັ້ນແຫຼະ ກວາດໃສ່ຫຼາຍໆ ແລ້ວຍົກອອກໄປຖິ້ມ. ຈັກຊິຈູດເນາະ ເຮັດເປັນກອງຊິຈູດເນາະ ເນາະ. ອ່ະ ໄປດິ ກິນແຕ່ເດິກແຕ່ເຊົ້າດີເນາະເຈົ້າ. ອ່ະ ໄປດິ ໄປດິ ໄປ ຫຼິ້ນຫຍັງ? ຫຼິ້ນຂີ້ດິນ ຂີ້ດິນ. ໂອເຄເນາະ ພີ່ນ້ອງ. ອັດໄວ້ກ່ອນ ມີຂໍ້ຕໍ່ຈັ່ງຊິຕໍ່ຫຼັງເນາະພີ່ນ້ອງ. ສ່ວນສາຍຢາງພຸ້ນແຫຼະ ຊິໄປຕໍ່ທາງຫ້ອງນ້ຳ ສີດທາງຫຼັງຫ້ອງນ້ຳພຸ້ນແຫຼະເນາະ ເພາະວ່າມັນຫັກແລ້ວ ແກ້ໄຂກ່ອນ. ກະໂອເຄເນາະພີ່ນ້ອງ ສ່ວນຜັກບົ່ວກະໄດ້ແຕ່ເຄິ່ງນານເນາະ ບໍ່ໄດ້ຮອດນານໜຶ່ງພີ່ນ້ອງ ກະຊິປະສົມປະສານເລີຍ ໃສ່ຜັກຂາວທອງເນາະພີ່ນ້ອງ ເອົາມານຳລຸງເພິ່ນ ໄດ້ນານໜຶ່ງພີ່ນ້ອງ. ສ່ວນເຮົາກະຊິໄດ້ນ້ຳມາເລື້ອຍໆແຫຼະ ເຮັດວຽກແລ້ວກະຫົດໄປນຳພຸ້ນ. ສ່ວນທາງນັ້ນກະໂອເຄແລ້ວ ປຽກແລ້ວພີ່ນ້ອງ ກະເຫຼືອທາງນີ້ບໍ່ເຖິງ ກະເອົາທໍ່ໂຕນີ້ມາອີກ ເນື່ອງຈາກສາຍຢາງບໍ່ພໍເນາະ. ງົບເຮົາກະບໍ່ຄ່ອຍມີນະ ຊື້ສາຍຢາງມາ ຈັກໜ້ອຍກະຊິທົ່ວດອກພີ່ນ້ອງ. ໂອ້ ສ່ວນນາງເອກອາອຶ່ງກະມາແລ້ວພີ່ນ້ອງ ນາງເອກມາແຕ່ຫາໜໍ່ໄມ້ພີ່ນ້ອງ ໄປແຕ່ເຊົ້າພຸ້ນແຫຼະ. ມາເບິ່ງນາງເອກ ໜໍ່ໄມ້ຫຼາຍປານໃດ? ບໍ່ມີໜໍ່ໄມ້ ໄດ້ຫຍັງຊະ? ບໍ່ໄດ້ຫຍັງ ເບິ່ງເອົານີ້ ໄດ້ກົບສອງໂຕ ໄປຫາໜໍ່ໄມ້ໄດ້ກົບອີກ. ໂອ້ ໂຍ ບໍ່ໃຫ້ ບໍ່ໄດ້ຢ່າງໜຶ່ງກໍຢ່າຫາຢ່າງໜຶ່ງແລ້ວໄປຫາກິນ. ເດ້ ໃນໜໍ່ໄມ້ ນີ້ພີ່ນ້ອງ ນີ້ ກົບສອງໂຕ ສອງໂຕ ສອງໂຕກົບ ໜໍ່ໄມ້ກໍພໍດີ 10 ແໜງພີ່ນ້ອງເອີຍ ຫອຍອີກ. ເອົາ ຢ່າງໜ້ອຍກໍໄດ້ຍອມໝາກບວບມາຫຸກກະຕົນກະໂຕພີ່ນ້ອງເອີຍ. ເອົາ ຂາວຢູ່ດອກ ໄປຈົນເມື່ອຍພີ່ນ້ອງເອີຍ. ໄປກິນເຂົ້າ ຖືກໃຈຢູ່ບໍ່ຈອນ ເຮັດແບບນີ້ໃຫ້ ຫຼືວ່າຊິມັກແບບຫົດ? ບໍ່ ແບບນີ້ບໍ່? ຢ່າງຫົດເຈົ້າກໍຫົດແຕ່ນີ້ ເຈົ້າຫິ້ວໄປຫົດນັ້ນ ພໍດີ 100 ບົວເນາະ. ຕອນນີ້ມັນມີ 20 50 60 ຕົ້ນ ເປັນ 100 ຕົ້ນພຸ້ນຕິ ຮາກລົມຈັ່ງອອກເນາະ. ຄັນບໍ່ຖືກໃຈກໍບອກຊິປ່ຽນ ຫຼືວ່າ FC ທ່ານໃດທີ່ວ່າມີໄອເດຍດີໆ ຫຼືມາຫຍັງກໍຄອມເມັນມາໄດ້ເດີພີ່ນ້ອງເດີ ກໍຊິປັບປຸງ ແລ້ວກໍຊິໄດ້ເຮັດຕາມລາງເທື່ອທີ່ມັນດີກວ່ານີ້ເນາະ. ສະເພາະອື່ນກໍໄດ້ແຕ່ຄິດແຕ່ສ່ຳນີ້ເນາະ ເພື່ອໃຫ້ຈອນເພິ່ນນະຫຼຸດຜ່ອນຫິ້ວຫົດ ເພາະວ່າຫົດຜັກນີ້ກໍຍັງພໍແລ້ວແຫຼະເນາະພີ່ນ້ອງ ຊິຫົດໝາກແຕງອີກພີ່ນ້ອງເອີຍ. ໂອເຄ ໄດ້ມາເພິ່ນກະແກງພີ່ນ້ອງ ບວບໃສ່ປານຳພີ່ນ້ອງ. ສ່ວນຜັກກະຊິເອົາມາຄັ້ນຕໍ່ອີກພີ່ນ້ອງ ແລ້ວກະປີ້ງປາ ກະປູນຳພີ່ນ້ອງ ຈີ່ກະປູ. ໃນໝໍ້ພີ້ກະຍັງໜໍ່ໄມ້ສົດໆພີ່ນ້ອງ ມາແຊບໆນຳກັນພີ່ນ້ອງ. ກະໂອເຄເນາະພີ່ນ້ອງ ກະຈອນເພິ່ນມາເປັນທີ່ຮຽບຮ້ອຍແລ້ວ ບໍ່ໄດ້ຫຍັງດອກ ກົບສອງສາມໂຕ ໜໍ່ໄມ້ນີ້. ສ່ວນຕອນນີ້ອື່ນກະໄດ້ ກະຊິແລ້ວໆແລ້ວລະ ຈອນເພິ່ນກະຍັງເບິ່ງຢູ່ ກຳລັງນັ່ງຄິດວ່າ ໂອ້ ໂອເຄບໍ່ ໄອເດຍຂອງອື່ນເນາະ ກະຄິດໄດ້ແຕ່ສ່ຳນີ້ເນາະພີ່ນ້ອງ ແບ່ງເບົາພາລະກັນໄປເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງ ຂອບຄຸນທຸກໄລທຸກກຳລັງໃຈພີ່ນ້ອງ ທີ່ເຂົ້າມາຕິດຕາມຊົມຄລິບອື່ນແຕ່ຕົ້ນຈົນຈົບ ໂດຍທີ່ບໍ່ຂ້າມໂຄສະນາເນາະພີ່ນ້ອງເນາະ. ກະຊິຂໍຈົບຄລິບ ປິດຄລິບພຽງເທົ່ານີ້ເນາະພີ່ນ້ອງເນາະ. ກະຜິດພາດປະການໃດຂໍໂທດຂໍອະໄພພີ່ນ້ອງເນາະ. ກະມີຄວາມຄິດດີໆ ຫຼືວ່າແບບໃດກະຄອມເມັນມາພີ່ນ້ອງເນາະ ກະຊິໄດ້ປັບປຸງ ແລ້ວກະຊິໄດ້ແກ້ໄຂເນາະພີ່ນ້ອງ ແລ້ວກະຊິປັບປຸງ ແລ້ວກະຊິໄດ້ທຳຄລິບອອກມາໃໝ່ໆດີໆ ໃຫ້ພີ່ນ້ອງ FC ໄດ້ເບິ່ງໄດ້ຊົມອີກເນາະພີ່ນ້ອງເນາະ. ກະລາພີ່ລານ້ອງໄປກ່ອນເນາະ ສະບາຍດີໝົດສູ່ຜູ້ຄົນ ໄປກ່ອນລະພີ່ນ້ອງ ຄລິບນີ້ ສະບາຍດີພີ່ນ້ອງ.